ອ້າຍກຸ້ຍ ເຈົ້ານີ້ໂພດແລ້ວເດີເຈົ້ານີ້. ອ້າວ ຂ້ອຍໂພດອີ່ສັງ? ນ້ອງຊາຍເຈົ້າບໍ່ແມ່ນຕາຍແລ້ວຫວາ? ອ້າວ ຊິຕາຍແນວໃດ? ຂ້ອຍເປັນລູກຊາຍດຽວເດ້ ພໍ່ແມ່ຂ້ອຍມີແຕ່ຂ້ອຍເດ້. ເຈົ້າໄປໄດ້ມາແຕ່ໃສວ່າມີນ້ອງຊາຍ? ເຈົ້າກໍຈັ່ງແມ່ນປຶກເນາະ ເວົ້າດີໆ ມື້ໃດຊິສົ່ງສະການນ້ອງຊາຍ? ຍັງວ່າຂ້ອຍບໍ່ມີນ້ອງຊາຍ ນ້ອງຊາຍຂ້ອຍບໍ່ໄດ້ຕາຍ ຊິໃຫ້ສົ່ງສະການແນວໃດ? ຂ້ອຍໝາຍເຖິງນ້ອງຊາຍອັນນັ້ນເຈົ້າຫັ້ນນະ ບໍ່ເຮັດວຽກ ມື້ໃດກໍນອນເຊີຍຢູ່ ບໍ່ແມ່ນພໍສົ່ງສະການລະບໍ? ອ້າວ ສະຫຼຸບວ່ານ້ອງຊາຍໂຕນີ້ບໍເຮີ້ຍ? ເອີ ນ້ອງຊາຍໂຕນັ້ນຫັ້ນແຫຼະ ເຈົ້າຄືບໍ່ຕອບສະໜອງໃຫ້ຂ້ອຍແດ່? ເອີ ເຈົ້າຢ່າເວົ້າໄປທົ່ວທີບເດີ ໝົດພະລັງແລ້ວ ມັນບໍ່ຂັນ. ເປັນຕາໜ່າຍເນາະເຮີ້ຍ ເກີດມາພ້ອມກັນແທ້ໆ ໃຜວ່າໄປຕາຍປະເຈົ້າ. ກໍຈັ່ງວ່າຂ້ອຍວ່ານີ້ແຫຼະ ແຕ່ວ່າເຈົ້າຢ່າບອກໃຜເດ້ ເລື່ອງນີ້ເປັນເລື່ອງໃຫຍ່ເດ້ ສັກສີຂອງຜູ້ຊາຍເດ້. ແຕ່ຂ້ອຍຫັ້ນຕິຊິຫິວ. ບໍ່ເປັນຫຍັງດອກເຮີ້ຍ ຂ້ອຍຍັງມີລີ້ນຢູ່ ນີ້ເຫັນບໍ່? ເອີ ຈັ່ງຊີ້ຂ້ອຍກໍອຸ່ນໃຈແດ່. ອ້າວ ເຂົ້າມາ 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 ເຂົ້າມາ. ສະບາຍດີແມ່ສ່ຽວ. ສະບາຍດີ ເອົາ ເຊີນນັ່ງເດີ ເຊີນນັ່ງເດີ. ຢູ່ດີມີແຮງຢູ່ບໍ່ ເທິງພໍ່ສ່ຽວ ເທິງແມ່ສ່ຽວຫັ້ນແຫຼະ? ເອີ ກໍຄືເກົ່ານີ້ແຫຼະ. ອ້າວ ໄດ້ເມຍໃໝ່ອີກບໍ່ນີ້? ແມ່ນ ອັນນີ້ຊື່ອ້ຳ. ສະບາຍດີ. ເມຍໃໝ່ ມາຊ່ອຍກັນ ພໍໄດ້ສ້າງຄວາມບັນເທີງນຳກັນຫັ້ນນະ. ໂອ້ຍ ຂ້ອຍຜູ້ດຽວບໍ່ໄຫວພໍ່ສ່ຽວເອີຍ ເລີຍໄດ້ຫານ້ອງສາວນີ້ມາຊ່ວຍ. ເວົ້າຫຼາຍກໍບໍ່ໄດ້ ຄົນມັນແຂງແຮງນະ ພະລັງມັນເຫຼືອເຟືອສ່ຽວເອີຍ. ໂອ້ຍ ຕາສະອອນເນາະ ບໍ່ເຜື່ອຜົວຂ້ອຍແດ່. ຫືມ ຂ້ອຍຊິໄດ້ເປັນຊ່າງ. ນັ້ນເດ້ ສົງໄສບໍ່ໄດ້ວຽກໄດ້ງານເດ້ນີ້ເນາະ ແມ່ສ່ຽວລາວຈັ່ງທ້ວງນີ້ເນາະ. ເອີຍ ບໍ່ເຄີຍມີບັນຫາເລື່ອງບົນຕຽງຫັ້ນ. ໂອ້ ສົງໄສບໍ່ໄດ້ວຽກແລ້ວພໍ່ສ່ຽວນີ້. ເປັນຈັ່ງໃດສ່ຽວ ມັນຢາກເສື່ອມບໍ່ ຫຼືຈັ່ງໃດ? ມຶງຢ່າສຸມາເວົ້າໃຫ້ກູບັກຈອຍ ກູປະຕິບັດການທາງເພດກັບເມຍກູແຕ່ລະເທື່ອຫັ້ນບໍ່ທຳມະດາ. ແມ່ນບໍ່ພໍ່ສ່ຽວ? ຂ້ອຍສັງເກດເບິ່ງແມ່ສ່ຽວນີ້ເປັນລາວຄືບໍ່ຢາກປື້ມປານໃດ. ແມ່ນ ຂ້ອຍເບິ່ງແມ່ສ່ຽວນີ້ ເບິ່ງລາວຄືບໍ່ຢາກປື້ມປານໃດ. ຄືຢູ່. ປ້າເຮີ້ຍເນາະ ຄັນບໍ່ໂຊໃຫ້ຄືຊິບໍ່ເຊື່ອລະເນາະ. ຖ້າຟັງສຽງມຶງເດີ ໄປເຮີ້ຍ ໄປ. ຄ້າງເຮີ້ຍ ຄ້າງ. ສຸດຍອດ. ໄດ້ຍິນບໍ່ ສຽງແຫ່ງຄວາມມ່ວນຊື່ນຫັ້ນ? ໄດ້ຍິນຢູ່ ບໍ່ທຳມະດາເນາະແມ່ສ່ຽວເນາະ ຜົວເຈົ້າ. ໂອ້ຍ ເພິ່ນຫັ້ນບໍ່ໄດ້ເຮັດອີ່ຫຍັງດອກ ມີແຕ່ຊົມເຊີຍ. ໂອ້ ແມ່ສ່ຽວຈົນອອກປາກຊົມເຊີຍເນາະ. ລາວກໍຊິເກັ່ງຂອງລາວຫັ້ນແຫຼະເນາະ ແມ່ສ່ຽວຈົນອອກປາກຊົມເຊີຍ. ຂ້ອຍຫັ້ນເກັ່ງຢູ່ແລ້ວ. ເອົ້າ ຊົມເຊີຍແລ້ວກໍຊັ້ນ. ໂອ້ ຊົມເຊີຍ ຊົມ